ຄລິບນີ້ພາມາເບິ່ງການສະແດງສິລະປະວັດທະນະທຳຂອງທ້ອງຖິ່ນສິບສອງພັນນາ ສປ ຈີນ. ງານນີ້ເປັນການຈັດສະແດງສິລະປະວັດທະນະທຳທີ່ມີສີສັນຫຼາກຫຼາຍຂອງທ້ອງຖິ່ນ, ລວມມີການສະແດງຟ້ອນ, ເຕັ້ນ, ການສະແດງເສື້ອຜ້າອາພອນຊົນເຜົ່າ ແລະ ອື່ນໆ, ເຊິ່ງຈັດຂຶ້ນໃນມື້ທີສອງຂອງງານບຸນຫົດນ້ຳ. ບ່ອນນີ້ເປັນສະໜາມຫຼວງຂອງກິ່ງແຂວງເນາະ, ຢູ່ທີ່ເມືອງຊຽງຮຸ່ງ. ຕອນນີ້ຂະບວນແຫ່ຕ່າງໆກຳລັງລຽນລຳດັບກັນເຂົ້າມາເພື່ອສະແດງຢູ່ຕໍ່ໜ້າການນຳ, ແຂກ ແລະ ກໍອ້າຍນ້ອງສື່ມວນຊົນທີ່ກຳລັງຖ່າຍທອດສົດ, ບັນທຶກພາບ, ບັນທຶກວິດີໂອ ເພື່ອເອົາບັນຍາກາດອັນນີ້ໄປເຜີຍແຜ່ຕໍ່ພາຍໃນ ແລະ ກໍຕ່າງປະເທດ. ງານຊິມີຄວາມມ່ວນຊື່ນແນວໃດ ເຮົາມາເບິ່ງນຳກັນເລີຍ. ກຳລັງເຂົ້າມາທີ່ຈຸດປາຍທາງຂອງຂະບວນແຫ່ເນາະ, ເຊິ່ງຂະບວນແຫ່ວັດທະນະທຳຈະໄດ້ແຫ່ເຂົ້າມາທີ່ລານໃຫຍ່ແຫ່ງນີ້. 民族團結是中華民族的傳統美德，是邊疆繁榮穩定的基石。各民族像石榴籽一樣緊緊抱在一起。 ການສະແດງຊຸດທຳອິດນີ້ຈະເປັນການສະແດງກ່ຽວກັບການຟ້ອນເຕັ້ນທີ່ໃສ່ຊຸດຊົນເຜົ່າທີ່ມີສີສັນຫຼາກຫຼາຍເນາະ. ໃນການປະດິດຊຸດເສື້ອຜ້າທີ່ໃຊ້ສະແດງເນາະ, ສ່ວນຫຼາຍຈະເຫັນເປັນຮູບນົກຍູງ ແລ້ວກະຮູບຊ້າງເນາະ, ເຊິ່ງສັດສອງຊະນິດນີ້ຖືວ່າເປັນສັດເປັນສັນຍະລັກຂອງທ້ອງຖິ່ນນີ້. 跳舞，意譯為集中在鼓周圍跳動舞蹈，在節日集會，特別在豐收的季節裡。 ອັນນີ້ເປັນການແຫ່ນາງສາວງາມ ເຊິ່ງປະທັບຢູ່ເທິງລົດເນາະ ເພື່ອເຜີຍໂສມໃຫ້ມວນຊົນໄດ້ຊົມ. ອັນນີ້ຈະບໍ່ແມ່ນນາງສັງຂານ. ອັນນີ້ເປັນການສະແດງຕີກອງ ເຊິ່ງກອງເປັນເຄື່ອງດົນຕີທີ່ເປັນເອກະລັກຂອງທ້ອງຖິ່ນນີ້. Autonomous prefecture upheld equality among all ethnic groups. 媽媽，媽媽，你看，西雙版納的熱帶雨林多好了。 ອັນນີ້ແມ່ນການສະແດງຊ້າງ. ຊ້າງນີ້ເປັນສັດທີ່ມີຫຼາຍຢູ່ໃນທ້ອງຖິ່ນສິບສອງພັນນາ ຈົນມີແມ່ນ້ຳທີ່ເອີ້ນວ່າແມ່ນ້ຳລ້ານຊ້າງເນາະ ເຊິ່ງກໍຄືແມ່ນ້ຳຂອງຕອນເໜືອຫັ້ນແຫຼະ. 向王喊大白，新代秀向世界發出誠摯的邀請。 ແລະ ນີ້ເປັນຟ້ອນນົກຍູງຈາກນັກສຶກສາຢູ່ສູນສິລະປະສຶກສາເນາະ. ແລະ ຕໍ່ໄປຈະເປັນກ້ອນກຳລັງຂອງພາກສ່ວນຕ່າງໆເນາະ. ອັນນີ້ແມ່ນຂະບວນຂອງກຸ່ມເຍົາວະຊົນ ເປັນຕາຮັກເນາະ, ຊຸດກະງາມໆ. 校園、進社區等系列活動，較好地促進了傣族象腳鼓舞的保護與傳承。 ແລະ ນີ້ເປັນຂະບວນລົດແຫ່ວັດທະນະທຳເນາະ, ເຊິ່ງມີການປະດິດຜົນງານສິລະປະຕ່າງໆ ທີ່ກ່ຽວຂ້ອງກັບວັດທະນະທຳທ້ອງຖິ່ນເນາະ, ສາສະໜາ ຫຼື ປະດັບປະດາດ້ວຍວັດຖຸທີ່ສວຍງາມເນາະ, ເປັນຄັນຮົ່ມ, ເປັນດອກໄມ້ ຫຼື ມີຮູບແກະສະຫຼັກຕ່າງໆ, ເປັນສີມືທີ່ປານີດງົດງາມ ແລະ ກະຕະການຕາຫຼາຍ. 民族風情的重要載體之一。麥田御花園主辦的瀾滄江美工。色民族团结进步市。现在向主席台驶来的是西双版纳红州经贸有限公司。竹楼、泼水节孔明灯、梵高星空麦田向日、流沙河流域城区段水生态修复及水生态旅游资源开发等项目领域。 来宾们、朋友们，傣族文化源远流长，西双版纳在向全世界展示了傣族手势舞。 ແລະ ອັນນີ້ເປັນການສະແດງຂອງກ້ອນກຳລັງຂອງຊົນເຜົ່າຕ່າງໆເນາະ. ຢູ່ຈີນນີ້ມີທັງໝົດ 55 ຊົນເຜົ່າ, ແຕ່ວ່າຢູ່ສິບສອງພັນນານີ້ມີຊົນເຜົ່າຢູ່ປະມານ 20 ປາຍຊົນເຜົ່າເນາະ. ກໍຖືວ່າເປັນກິ່ງແຂວງທີ່ມີຊົນເຜົ່າຫຼາຍທີ່ສຸດຢູ່ໃນຈີນ. ຢູ່ນີ້ມີຫຼາຍຊົນເຜົ່າເນາະ, ມີຊົນເຜົ່າໄຕເປັນສ່ວນໃຫຍ່, ໄທລື້, ໄທຢ້າ, ໄທເໜືອ, ໄທຍວນ. ນອກນີ້ກໍຊິມີຊົນເຜົ່າຮານີ່, ເຜົ່າຢີ່, ເຜົ່າລາຫູ, ເຜົ່າບລາງເນາະ, ເຜົ່າຈີໂນ, ຢາວ, ແມວ, ເຜົ່າຈິງໂຜ, ເຜົ່າຫຸ້ຍ, ເຜົ່າວ່າ, ເຜົ່າຈວງ ແລະກະອື່ນໆອີກເນາະ. ເຊິ່ງແຕ່ລະຊົນເຜົ່າກໍໃສ່ຊຸດຊົນເຜົ່າຂອງຕົວເອງ ແລະກະມີເຄື່ອງດົນຕີຂອງຊົນເຜົ່າ, ການສະແດງຂອງຊົນເຜົ່າມາສະແດງໃຫ້ມວນຊົນເບິ່ງ. ການຊົມງານມື້ນີ້ກໍຖືວ່າອີ່ມເອີບ ແລະກະປະທັບໃຈຫຼາຍກັບວັດທະນະທຳທີ່ຫຼາກຫຼາຍ ແລະ ສວຍງາມຂອງທ້ອງຖິ່ນສິບສອງພັນນາເນາະ. ໃນຄລິບໜ້າຊິພາໄປເບິ່ງເຮືອນຊານບ້ານຊ່ອງຂອງຊົນເຜົ່າເນາະ, ເຊິ່ງຈະໄປບ້ານຂອງຊົນເຜົ່າຈີ່ນົວ ແລະກະບ້ານຂອງຊົນເຜົ່າໄຕລື້ເນາະ. ຕິດຕາມຄລິບຕໍ່ໄປເດີ້. 碧绿的翡翠，更像一枚枚。